0.15. ມາເບິ່ງຕົວຕໍ່ເນາະ, ຕົວສຳຄັນແມ່ນຕົວທ້າຍນີ້ ເຂົາຈະຕື່ມວ່າ cut fill. ເວລາເຈົ້າກົດນີ້ ມັນກໍຈະມີຕົວຕັ້ງຄ່າເນາະ, ມັນຈະມີສອງສ່ວນ. ສ່ວນ cut ກໍແມ່ນສ່ວນຕັດເນາະ, ຕັດລົງ surface ຄວາມໝາຍ, fill ກໍແມ່ນດິນຖົມເນາະ. ປັດຈຸບັນອັດຕາສ່ວນຂອງ cut ນີ້ 2 ຕໍ່ 1 ເນາະ, ຍາວ 2 ສູງ 1 ຄວາມໝາຍ. cut ນີ້ເຮົາກໍເອົາ 1 ຕໍ່ 1, fill ກໍເອົາ 2 ຕໍ່ 1. ພິມເອົາເອງນະ. For slope ຕ່າງໆນີ້ກໍແມ່ນພວກຮ່ອງລະບາຍນ້ຳຕ່າງໆເນາະ. ກໍລະນີເຮົາຢາກໃຫ້ມັນມີຮ່ອງລະບາຍນ້ຳນີ້ ເຮົາກໍຕ້ອງໄດ້ຕັ້ງຄ່າຕົວນີ້. ແຕ່ວ່າກໍລະນີເຮົາບໍ່ມີຮ່ອງລະບາຍນ້ຳ ເຮົາກໍແປງຄ່າ width ນີ້ເປັນ 0 ເນາະ, ອັນນີ້ເປັນ 0 ໝົດ. ເປັນ 0 ເນາະ. ນີ້ກໍເປັນເຊັດຂອງ assembly ນະ. ຖ້າຜູ້ໃດສົນໃຈວ່າ ໂອ້ setting ຕົວນີ້ຄືຫຼາຍອັນແທ້ນະ ມາແຕ່ໃສ ກໍອາດຈະລອງເຂົ້າໄປຫາ helper ເນາະ ຂອງເວັບໄຊ Civil ຫັ້ນ ແລ້ວເຈົ້າກໍພິມຄຳວ່າ ຊື່ຂອງ sub assembly ນີ້ໃສ່ເນາະ. ນີ້ ເຈົ້າພິມຊື່ຕົວນີ້ໃສ່ນີ້ ມັນກໍຈະອະທິບາຍເປັນຮູບໃຫ້ເລີຍວ່າ ແຕ່ລະສ່ວນນີ້ແມ່ນຫຍັງເນາະ ມັນຢູ່ໃສ ຢູ່ໃສ. ແຕ່ຢູ່ປຶ້ມ Civil ອາຈານນີ້ຈະມີເນາະ ປຶ້ມເກົ່າ ຜູ້ໃດເຄີຍໂຫຼດເອົາໄປ ລຸ້ນເກົ່າໆພຸ້ນແຫຼະ. ແຕ່ດຽວນີ້ບໍ່ຮູ້ວ່າເຫຼືອບໍ່ນະ. ບາດນີ້ພາຍຫຼັງທີ່ເຮົາແປງຕົວນີ້ໄດ້ລະ ຄູນອອກເນາະ ເຮົາກໍຈະໄດ້ທາງ ອັນນີ້ເອີ້ນວ່າຟາກຂວາແມ່ນຕິ. ດຽວນີ້ເຮົາຢາກໄດ້ຟາກຊ້າຍຕື່ມເນາະ ເຮົາກໍຕ້ອງໄດ້ທາສີ ເລືອກ sub assembly ແລ້ວເລືອກເອົາໄປຫາ ເລືອກ mirror ເນາະ ກົດໃສ່ mirror ແລ້ວກົດໃສ່ center ນີ້ ມັນກໍຈະ copy ຕົວນີ້ມານີ້ນະ. ໂອເຄ ຖືວ່າແລ້ວ ຖືວ່າພ້ອມໃຊ້ງານນະ. ບາດນີ້ວຽກຕໍ່ໄປເຮົາກໍຈະມາແລ່ນໜ້າທາງເນາະ. ຫົວຂໍ້ຕໍ່ໄປກໍຈະເວົ້າເລື່ອງ corridor ເອງ. ການແລ່ນໜ້າທາງນີ້ ພາຍຫຼັງທີ່ເຂົ້າ assembly ເນາະ ເຂົ້າ home corridor ກົດຕົວນີ້ ເຈົ້າກໍຕັ້ງຊື່ໃສ່ນຳວ່າ CD corridor ເນາະ ອັນທີໜຶ່ງ. ເຂົາກໍຊິຖາມເນາະວ່າທາງເຮົານີ້ໄປຕາມ alignment profile ເນາະ alignment ຊື່ວ່າຫຍັງນະ. ອັນນີ້ເຮົາສ້າງໄວ້ແລ້ວຕອນທຳອິດ profile ເດ ໜ້າທາງຕົວນີ້ ອັນທີ່ຕົວ design profile ເຮົາ assembly ເນາະ ຕົວນີ້ແຫຼະ ຕົວທີ່ເຈົ້າຕ້ອງໄດ້ໃຊ້ນີ້ ກໍເປັນຕົວນີ້ ຊື່ຕົວນີ້ມາຈາກຕົວທີ່ເຈົ້າສ້າງນີ້. ເປົ້າໝາຍເນາະ ເປົ້າໝາຍຂອງ surface ເຮົາມັນ surface ໜຶ່ງນະ ຕົວຂຽວນີ້. ໂອເຄ ແລ້ວເຂົາກໍຊິຖາມເນາະວ່າ ໂມເດວເຮົາເນາະ ອັນນີ້ເວົ້າເລື່ອງສ່ວນໂມເດວນີ້ ຄວາມຖີ່ຂອງໂມເດວຊິເອົາລະອຽດເທົ່າໃດ. ຄືທາງມັນຈະມີຫຼາຍສ່ວນເນາະ ເລີ່ມແຕ່ທາງຊື່ມັນເດ້ ທາງໂຄ້ງເນາະ ທາງໂຄ້ງຕົວນີ້ມັນຈະມີຄວາມລະອຽດ 20 ເນາະ ອາຈານກໍຈະແປງຕົວນີ້ເປັນ 25. ເຂົ້າໂຄ້ງ ອັນນີ້ຢູ່ໂຄ້ງເນາະ 10 ເຂົ້າໂຄ້ງອອກໂຄ້ງ 5 ແມັດເນາະ ຄວາມລະອຽດ. ອັນນີ້ໂຄ້ງທາງຕັ້ງເນາະ ອັນນີ້ກະປະໄວ້ເລີຍ. ໂອເຄ ແລ້ວກົດຕົວ rebuild ເນາະ ເພື່ອສ້າງຂຶ້ນ. ເຮົາກໍຈະໄດ້ໜ້າທາງຈາກຕົວທີ່ເຮົາກຳນົດເນາະ ກໍຈະແລ່ນໄປຕາມ topo ເຮົາ. ຈະສັງເກດວ່າມັນຈະມີຂອບສີແດງນະ ກັບຂອບສີຂຽວ. ຂອບສີແດງແມ່ນຄວາມໝາຍເຖິງການຕັດນະ ອາດຈະມີການຕັດຢູ່ບ່ອນເຂດນີ້ ເຫັນບໍ່ ສີແດງ. ຖ້າມັນລອຍຢູ່ເທິງໜ້າດິນນີ້ຈະເປັນສີຂຽວ. ໂອເຄເນາະ ນີ້ກໍຖືວ່າເປັນການແລ່ນໜ້າທາງ. ບາດນີ້ເຮົາຊິເວົ້າເລື່ອງການປັບແຕ່ງເນາະ ເພາະ corridor ເຈົ້ານີ້ສ້າງມາແບບສອງມິຕິເນາະ ກໍຈະມີທັງເສັ້ນ ແລະ ບໍ່ມີສີພື້ນນີ້. ວິທີເຮົາໃສ່ສີກໍຄື ກົດໃສ່ corridor ທີ່ເຈົ້າສ້າງ ຄລິກຂວາ ແລ້ວອາດຈະເຂົ້າ edit ກົດໃສ່ style ເຂົ້າ ສໍ ເນາະ code ແລ້ວມາເບິ່ງລິງນີ້ ລິງນີ້ກໍຈະມີສ່ວນເພັດ ໃນພິມນີ້ໃຫ້ເຂົ້າໄປຫາ Material ເນາະ Area ກົດໃສ່ປຸ່ມສີຟ້າ ແລ້ວກະເລືອກ Paste Cursor Display ສົມມຸດເຮົາມັກແບບນີ້ເນາະ ສົມມຸດເຮົາມັກສີສົ້ມສີແດງ ກໍໂອເຄ ລອງໄປເບິ່ງ ຈະອອກມາເປັນແນວໃດນະ ຈະເປັນປະມານນີ້ ກໍຈະເປັນສີຂອງ Paste ເນາະ. ບາງຄົນລາວ ໂອ້ ຢາກໃສ່ສີຂອບທາງເດ້ເນາະ ຂອບອັນນີ້ ກັບຄືນແລ້ວນະ ຕົວນັ້ນມີຊື່ວ່າ Curve ແມ່ນຕິ ແປງໃສ່ ມັກສີຕົວນີ້ ປະໄວ້ ອາຈານບໍ່ກວນລະ ຕາມມາດຕະຖານ. ນີ້ ສ່ວນດິນ Sidewalk ເດ້ເນາະ Sidewalk ເຮົາຢາກໃສ່ລາຍກະໂຫຼເນາະ ເຈົ້າກໍຊອກຫາ Sidewalk ເດ້ ແຕ່ລະອັນນີ້ຕ້ອງຈື່ເດ້ ຊື່ສະເພາະມັນນີ້ ແຜ່ນເນາະ ກໍເລືອກເອົາລາຍ Pattern ແມ່ນບໍ່ ເອົາບາວເນາະ. ສົມມຸດເອົາແບບນີ້ລອງເບິ່ງເນາະ. ຕັ້ງສີໃສ່ Apply ລອງເບິ່ງ. ໂອເຄເນາະ Apply ບໍ່ຟ້າວອອກເທື່ອເນາະ Apply ຄືບໍ່ອອກ. ຕ້ອງໄດ້ໄປແປງເນາະ. ເພາະວ່າຈະກ່ຽວກັບໄລຍະຫ່າງ Sidewalk. ນະ ພິມ 0.01 ນີ້ມັນຈະເຫັນເດ້. ແລ້ວກໍລອງພິມອີກເນາະ ເປັນ Scale ຫັ້ນ ປະມານນີ້. ໂອເຄເນາະ ຖືວ່າເຮົາໄດ້ສ່ວນຂອງ Sidewalk ສີສ່ວນຂອງ Sidewalk. ບັດນີ້ຍັງສ່ວນຕໍ່ມາເນາະ ບາງຄົນວ່າ ໂອ້ ຢາກໃສ່ສັນຍະລັກຂອງດິນຂຸດດິນຖົມນີ້ເນາະ ທາງຂ້າງນີ້ອາດຈະ ກໍຕ້ອງໄດ້ກົດເຂົ້າໄປຫາ Corridor Surface ຫວາ? ບໍ່ແມ່ນເນາະ Corridor Code Set Style ບໍ່ຢາກຈື່ເລີຍເນາະ. ເຊັກກ່ອນເດີ Corridor Property ເນາະ ໂອເຄ ແມ່ນລະ ແລ້ວເຂົ້າໄປຫາ Slope Pattern ເອົາຊິວ່າ Slope ເຈົ້ານີ້ເຮັດແນວໃດ ເຮົາກໍກົດ Add ເນາະ Add Slope ມາ Add Slope ນີ້ຕ້ອງລະວັງເນາະ ເຮົາຊິໃສ່ລາຍຕົວໃດກໍຕ້ອງໄດ້ກົດຂອບເນາະ ຂອບສອງເສັ້ນ ສູດເສັ້ນຕົວທຳອິດມັນຕົວນີ້ ເສັ້ນສອງຕົວນີ້ ເຮົາກໍເລືອກເອົາ Daylight ເນາະ ຕົວນີ້ບໍ ສົງໄສລາຍມັນບັງເນາະ ເຕີມເບິ່ງ. First ໃໝ່ເນາະ ຊູມເຂົ້າໄປເນາະ ອາຈານຊິເລືອກຫິ້ງນີ້ ກໍແມ່ນເສັ້ນຂອບນີ້ ເສັ້ນທີສອງຕົວນີ້ ຊູມເຂົ້າໄປ ກໍຈະຈື່ຕົວນີ້ Apply ມັນກໍຈະມີລາຍຕົວນີ້ຂຶ້ນມາ ຄັນຢາກໄດ້ຕື່ມກໍ Add ອີກ ກົດເສັ້ນຕົວນີ້ ເລືອກຕົວນີ້ ຕິລະ ໂອເຄ Apply ນະ ຖືວ່າສຳເລັດ. ອາດຈະມີລາຍ Slope ນະ. ວັນນີ້ເຮົາມາເບິ່ງການສ້າງ Surface ຂອງ Corridor ຕື່ມເນາະ ເພາະ Corridor ເຈົ້ານີ້ ເຂົາກໍຊິຖາມຕື່ມວ່າ ບໍລິມາດເນາະ ວຽກບໍລິມາດນັ້ນ ເຮົາກໍຕ້ອງໄດ້ສ້າງ surface ເນາະ surface ຂອງ corridor ກັບພື້ນຕົວນີ້ເນາະ ກໍຄືໃຫ້ກົດໃສ່ corridor ນີ້ກ່ອນ ຄລິກຂວາ ແລ້ວເລືອກ corridor surface ຄລິກຂວາ ແລ້ວກໍຕັ້ງຂຶ້ນມາເນາະ ຕັ້ງສອງອັນນີ້ຂຶ້ນມາ ແລ້ວເຈົ້າກໍຂຽນວ່າຕົວນີ້ແມ່ນ top ເນາະ ຂອງ RD1 ຕິ ຕົວນີ້ກໍແມ່ນ datum RD1 ເນາະ ລະວັງຕົວນີ້ ຕັ້ງຊື່ຕົວນີ້ມັນຖືກ. ບາດນີ້ກົດໃສ່ top ນີ້ ເຮົາກໍເລືອກເອົາ top ນີ້ແມ່ນສ່ວນໃດ? Top ນີ້ເຮົາກໍຈະເລືອກເອົາ top ຕິ add ບວກ datum ກໍເລືອກ datum ເພາະຊື່ພວກນີ້ມາຈາກ SMB ຕິ ນີ້ກໍປະໄວ້ເນາະ ແລະເຂົ້າ boundary ເນາະ ຂອບເຂດ ເຮົາກໍຄລິກຂວາ corridor extend ເນາະ corridor extend ແລ້ວໂອເຄ ເຮົາກໍຈະໄດ້ surface ຂອງ top ກັບ datum ເນາະ ຫັ້ນຕິ top ແມ່ນໜ້າທາງເນາະ ເນື້ອທີ່ໜ້າທາງ datum ແມ່ນເນື້ອທີ່ຂອງພື້ນ ຢູ່ກ້ອງທາງນີ້ນະ ເນື້ອທີ່ກ້ອງທາງ. ຕໍ່ມາເນາະ ເຮົາກໍຈະເວົ້າເລື່ອງການສ້າງເສັ້ນລາຍງານເນາະ ເສັ້ນລາຍງານນີ້ເຂົາກໍຈະເອີ້ນວ່າສ່ວນຂອງ sample line ເພາະວ່າເສັ້ນລາຍງານນີ້ມັນຈະກ່ຽວຂ້ອງກັບການນຳສະເໜີຮູບຕັດບໍ ຮູບຕາລາງຕ່າງໆ ທີ່ກ່ຽວຂ້ອງກັບຂໍ້ມູນບໍລິມາດ. ອາຈານກໍໃສ່ຕົວນີ້ ເມົາສ໌ເຮົາກໍຈະເປັນສີ່ຫຼ່ຽມ ກົດ Enter ບາດໜຶ່ງ ແລ້ວກໍເລືອກທາງເບີ 1 ເນາະ ອັນນີ້ກໍປະໄວ້ ໂອເຄກ່ອນ. ເຮົາເຂົ້າໂຕຮູບເຄື່ອງໝາຍຕົວນີ້ ມັນຈະມີຄຳວ່າ by length of station ກົດໃສ່ ແລ້ວເຮົາກໍຕັ້ງຄ່ານະວ່າຊິເອົາຄວາມກວ້າງເທົ່າໃດ ຕົວນີ້ປະໄວ້ເລີຍເນາະ ຄວາມລະອຽດ ອັນນີ້ກໍເອົາເທື່ອລະ 25 ຊະ ໃຫ້ມັນຖືກກັບແບບ. ແລະຕົວສຸດທ້າຍເນາະ start two two ເນາະ ສອງໂຕ ກໍຈະຂຶ້ນ ມັນຈະມີເສັ້ນສີຟ້ານີ້ຂຶ້ນ ແລ້ວກົດ Enter ເນາະ ເພື່ອສ້າງ. ບາດນີ້ອາຈານກໍມາສັງເກດເບິ່ງວ່າເນາະ ໄອ້ເລກຕົວນີ້ນີ້ມັນຈະເພີ່ມ ເພາະວ່າວຽກເຮົານີ້ ອັນນີ້ມັນມາດຕາສ່ວນຂອງເສັ້ນ ຫຼືວ່າເສັ້ນ ຫຼືວ່າຕົວໜັງສືເນາະ ເຮົາກໍຕ້ອງໄດ້ມາແປງສະເກວຢູ່ລຸ່ມນີ້ ແລ້ວເອົາ 1 ຕໍ່ 200 ເນາະ ເພື່ອປັບສະເກວ. ໂອເຄເນາະ ຖືວ່າຂໍ້ມູນເຮົານີ້ມັນເລີ່ມລາຍງານແຕ່ 0 ເນາະ 25 ເດ້ ຕົວທີ່ເຈົ້າພິມ 25 ກໍຄ່ອຍໆເພີ່ມໄປຈົນສຸດທາງນີ້ເນາະ ອັນນີ້ມັນເສັ້ນລາຍງານແລ້ວ. ຕໍ່ມາເນາະ ເຮົາຊິນຳສະເໜີຂໍ້ມູນຂອງບໍລິມາດທາງ ແລະ ບໍລິມາດດິນຂຸດຖົມ ໃຫ້ເຂົ້າໄປຫາສ່ວນຂອງ Setting ແລ້ວມາເລືອກເອົາຕົວລົດນີ້ນະ ເລືອກເອົາບວກ ແລ້ວກໍເລືອກເອົາສ່ວນຂອງ Earthwork ກ່ອນນະ ຄລິກຂວາ ເລືອກເອົາ Edit Material List ເນາະ ຕົວນີ້ລຶບອອກກ່ອນ. ອາຈານກໍຊິຕັ້ງຊື່ໃໝ່ເນາະ ກໍຄືກົດ Add New ຈະຕັ້ງຊື່ວ່າ ຊື່ຫຍັງ Earthwork ເນາະ